ຄືນ້ອງຫຼານວ່າ ສົມມຸດວ່າ ຄືອັນນັ້ນ ແບບຄວາມຝັນຂອງນ້ອງນີ້ແມ່ນຢາກໄດ້ຫຍັງຫຼາຍທີ່ສຸດ ນ້ອງຫຼານ? ຢາກໄດ້ເຮືອນກັບເຂົ້າ. ຢາກໄດ້ເຮືອນກັບເຂົ້າ. ເຮືອນ ເຮືອນແບບເຮືອນໃໝ່ນີ້ເນາະ. ຢາກໄດ້ເຮືອນໃໝ່ເລີຍ. ເຮືອນວ່າຈັ່ງຊັ້ນເນາະ. ຢາກໄດ້ເຮັດໃໝ່ເລີຍວ່າເນາະ. ເຮັດໃໝ່ເນາະ. ເຮັດໃໝ່. ພີ່ນ້ອງ ກັບເຂົ້າກິນເນາະ. ເຂົ້າກິນ. ເພາະວ່າເຮືອນກະ ເປັນຈັ່ງໃດຄືວ່າຢາກໄດ້ເຮືອນໃໝ່? ມັນນ້ອຍໂພດບໍ່ ຫຼືວ່າເປັນຈັ່ງໃດ? ມັນນ້ອຍໂພດ. ນ້ອຍໂພດ. ຢາກຫັກ ຢາກຫັກແລ້ວເນາະ. ແມ່ນນີ້ເດ້ພີ່ນ້ອງ. ກັບຢາກຫັກໝົດແລ້ວພີ່ນ້ອງ. ໂອ້ ເອົາແປ້ນເອົາຫຍັງມາ ເອົາພີ່ນ້ອງ. ແຕ່ວ່າຄືແບບຊຸມອ້າຍເຫັນໄມ້ເຫັນຫຍັງ ແຕ່ວ່າອັນນັ້ນບໍ່ມີເງິນເຮັດບໍ່ ຫຼືຈັ່ງໃດ? ບໍ່ມີເງິນ. ບໍ່ມີເງິນເຮັດ. ຄືກະເບື້ອງກະມີແລ້ວເນາະ ກະເບື້ອງກະມີ ໄມ້ເສັ້ນກັບໄມ້ແປ້ນ ຄືວ່າມີ. ກະສະບາຍດີພໍ່ແມ່ພີ່ນ້ອງ FC ຝັ່ງລາວຝັ່ງໄທພີ່ນ້ອງເອີຍ. ກະຍິນດີຕ້ອນຮັບ FC ເຂົ້າສູ່ຊ່ອງບ່າວຜູ້ໄທຄືເກົ່າເນາະພີ່ນ້ອງເນາະ. ມື້ນີ້ກະບ່າວຜູ້ໄທກັບທີມງານພີ່ນ້ອງເອີຍ. ມື້ນີ້ເດີນທາງມາກັບບ່າວໄກ່ພີ່ນ້ອງ ສອງຄົນ. ເພາະວ່າມື້ນີ້ທາງທີມງານເດີນທາງມາກະໄກເຕີບພີ່ນ້ອງເອີຍ ໝູ່ບ້ານຊົນນະບົດເນາະ ຊົນເຜົ່າມັງກອງພີ່ນ້ອງ. ພໍດີກາຍທາງມາ ພໍດີເຈີນ້ອງສາວເພິ່ນລ້າງຖ້ວຍຢູ່ພີ່ນ້ອງເອີຍ. ເປັນຄືຊິຄອບຄົວເພິ່ນກະຄືຊິທຸກຍາກແດ່ລະພີ່ນ້ອງເອີຍ ເພາະວ່າເພິ່ນຢູ່ເຮືອນຊານແບບນ້ອຍໆ ພີ່ນ້ອງເອີຍ. ນ້ອງເພິ່ນລ້າງຖ້ວຍເນາະ ແລະທາງທີມງານເຮົາກະໄດ້ແວ່ລົງມາສຳພາດນ້ອງເນາະ ກະມາຖາມນ້ອງພີ່ນ້ອງເອີຍ. ເປັນຈັ່ງໃດກະໄປຕິດຕາມຮັບຊົມນຳກັນພີ່ນ້ອງ ເພາະວ່າບ່າວຜູ້ໄທກະຢູ່ທີ່ເຮືອນຂອງນ້ອງສາວນີ້ແຫຼະພີ່ນ້ອງເອີຍເນາະ. ເປັນຈັ່ງໃດກະໄປຕິດຕາມນຳກັນພີ່ນ້ອງເອີຍ. ນີ້ກະເປັນໝູ່ບ້ານຂອງນ້ອງສາວເພິ່ນ. ໂອ້ ບ່າວໄກ່ເພິ່ນກຳລັງຊິຂຶ້ນໄປລະ. ເປັນຫຼັງຄາທີ່ເຮືອນນ້ອຍໆ ພີ່ນ້ອງເອີຍ. ໂອ້ ອັນນີ້ກະເປັນຟືນເພິ່ນພີ່ນ້ອງເອີຍ. ເພິ່ນຜ່ານີ້ບັກຫຼາຍໆ ພີ່ນ້ອງ. ເພິ່ນໃຊ້ຂວານໃຊ້ຫຍັງມາສັບເນາະ ມາຜ່າພີ່ນ້ອງເອີຍ. ກະເປັນຄອບຄົວທີ່ທຸກຍາກລະພີ່ນ້ອງເອີຍເນາະ. ມື້ນີ້ທາງທີມງານຊິມາສຳພາດເນາະ. ນີ້ ສະບາຍດີບ່າວໄກ່. ສະບາຍດີເດີພີ່ນ້ອງເອີຍ. ໂອ້ ອັນນີ້ບໍ່ເຮືອນຜູ້ສາວນະ? ແມ່ນໆ ນ້ອງຢູ່ໃນນັ້ນ. ເຮືອນນ້ອຍໆ ເນາະ. ຈັກວ່າຢູ່ກັບ ຢູ່ກັບອາຍະ ຢູ່ກັບອາຍະເພິ່ນເນາະ. ພີ່ນ້ອງເອີຍ. ໂອ້ ເປັນເຮືອນນ້ອຍໆ ພີ່ນ້ອງເອີຍ. ເບິ່ງເຮືອນເພິ່ນກ່ອນພີ່ນ້ອງເອີຍ. ກ່ອນຊິຂຶ້ນກໍຂໍອະນຸຍາດຖ່າຍເຮືອນຊານໃຫ້ນ້ອງເພິ່ນເບິ່ງ ເຮືອນນ້ອງເພິ່ນໃຫ້ FC ໄດ້ເບິ່ງກ່ອນພີ່ນ້ອງເອີຍ. ອັນນີ້ກໍຊິເປັນເຮືອນຄົວເພິ່ນເນາະ. ເອົາຜ້າບັດເອົາພີ່ນ້ອງເອີຍ. ເຮືອນນ້ອຍໆ ພີ່ນ້ອງເອີຍ. ດຽວບ່າວຜູ້ໄທຊິພາ FC ຂຶ້ນໄປຖາມນ້ອງຢູ່ເທິງເຮືອນພີ່ນ້ອງເອີຍ. ກໍຂໍອະນຸຍາດຂຶ້ນເທິງເຮືອນນ້ອງກ່ອນພີ່ນ້ອງເອີຍ. ໂອ້ ເຮືອນເພິ່ນ. ບ້ານຊວນອາຍະ ບ້ານຊວນ. ຂ້ອຍບໍ່ໄດ້ຍິນ. ບໍ່ໄດ້ຍິນ ບໍ່ໄດ້ຍິນບໍ່? ໂອ້ ບໍ່ໄດ້ຍິນ. ສັນຍານບໍ່ດີເນາະ ຫູບໍ່ດີເນາະ. ໂອ້ ຈັກປີແລ້ວ? ວິນຫົວນີ້ ວິນຫົວ ວິນຫົວ ວິນ ຈັກປີແລ້ວ ຈື່ບໍ່? ຢູ່ 4 ປີແລ້ວ. ຮະ? 4 ປີນີ້ 4 ປີ 4 ປີ. ໂອ້ຍ ອາຍຸ 4 ປີແລ້ວ. 4 ປີ ຂ້ອຍກໍເປັນອັນນີ້ນະ. ໂອ້ ເປັນວິນນະ 4 ປີແລ້ວ. ຢ້ານວ່າອາຍຸເຈົ້າ 4 ປີຊັ້ນດອກ. 4 ປີ ຈັກ ອາຍຸນີ້ຫຼາຍແລ້ວ. ເບິດ 70 ບໍ່? ເບິດບໍ່ 70 ປີ? ໝູ່ເຈົ້າບອກກໍຂ້ອຍບໍ່ໄດ້ຍິນ. ພີ່ນ້ອງເອີຍ ສັນຍານເພິ່ນບໍ່ດີ. ສັນຍານບໍ່ດີເນາະ. ຄິດວ່າອາຍຸເພິ່ນ 4 ປີ ເພິ່ນວ່າເພິ່ນເປັນວິນຫົວນັ້ນ 4 ປີແລ້ວ ພີ່ນ້ອງເອີຍ. ນ້ອງນັ່ງຢູ່ໃນ ກໍຊິໄດ້ຂໍອະນຸຍາດເຂົ້າຖາມນ້ອງເພິ່ນກ່ອນ. ໂຕພີ່ນ້ອງ ງາມເນາະ ບ່າວໄທເນາະ. ແມ່ນ ແຕ່ວ່າເຮືອນນ້ອງຕິບໍ່ງາມເນາະ. ເຮືອນນ້ອງ ດົນແລ້ວເນາະ. ເຮືອນນ້ອງນີ້ດົນແລ້ວບໍ່ນ້ອງ? ດົນແລ້ວ. ເລີ່ມສະບາຍດີ ສະບາຍດີນ້ອງ. ສະບາຍດີນ້ອງ. ສະບາຍດີ. ນ້ອງຊື່ຫຍັງ? ຊື່ຫຼານ. ຫຼານ ຊື່ຫຼານ. ໂອ້ ຊື່ຫຼານບໍ່ນ້ອງ? ນ້ອງຫຼານ ຫຼືວ່າສາວຫຼານເນາະ ເວົ້າໄດ້ເນາະ. ແມ່ນ ປ້າ ເບິ່ງເຮືອນນ້ອງພີ່ນ້ອງເອີຍ. ນ້ອງໄດ້ຈັກປີແລ້ວນ້ອງ? ອ່ອນໄກນ້ອງ 15 ປີ. 15 15 ປີ. ປ້າ ເວົ້າໄດ້. 15 ປີຍັງໃຫຍ່ຢູ່ເນາະ. ບໍ່ມີຂອງກິນ ນ້ອງ ກິນຢູ່. ຢູ່ຈັກຄົນຢູ່ເຮືອນນ້ອງນີ້ນ້ອງ? ຫ້າຄົນ. ຫ້າຄົນ ຫ້າຄົນ. ອໍ ເຮືອນຫຼັງນ້ອຍໆ ໜຶ່ງພີ່ນ້ອງເອີຍ. ມີພໍ່ມີແມ່? ມີ. ພໍ່ແມ່. ນ້ອງເປັນລູກສາວກົກບໍ່? ລູກສາວກົກ ຫຼືລູກຄົນທຳອິດເນາະ ນ້ອງໄດ້ເນາະ. ຜູ້ຊາຍຈັກຄົນ ຜູ້ຍິງຈັກຄົນນ້ອງ? ຜູ້ຍິງ ຊາຍໜຶ່ງ ຍິງໜຶ່ງ ແລ້ວກໍນ້ອງເປັນຜູ້ຍິງ ແລ້ວນ້ອງຂອງນ້ອງເປັນຜູ້ຊາຍ. ໂອ້ ພີ່ນ້ອງເອີຍ ລູກສາວກົກ 15 ປີ. ຊື່ນ້ອງສາວລານ ແລ້ວກະອາຍາຜູ້ໜຶ່ງ ຜູ້ທີ່ເປັນຫ້າຄົນ ພີ່ນ້ອງເອີຍ ພໍ່ແມ່ສອງ ແລ້ວອາຍາຜູ້ໜຶ່ງເປັນສາມ. ພໍ່ແມ່ນ້ອງໄປໃສ? ໄປຕັດລຳມັນ. ໂອ້ ຊຸນ້ອງເຮັດສວນຢູ່ບໍ່ນ້ອງ? ເຮັດຈັກບ່ອນນ້ອງ? ສອງ. ເຮັດສອງບ່ອນ. ສວນມັນບໍ່? ພີ່ນ້ອງ ສວນມັນຕົ້ນ. ເຮັດໄຮ່ເດ້ ບໍ່ໄດ້ເຮັດບໍ່? ເຮັດຢູ່. ເຮັດທຸກປີບໍ່ໄຮ່? ຫຼາຍໆບໍ່ ເຂົ້າແຕ່ລະປີຫຼາຍໆບໍ່? ບໍ່. ໃນປະມານຈັກສອບ? ຫົກສອບປີນີ້. ຫົກສອບປີນີ້ນະ. ປາດໂທ້ ພີ່ນ້ອງເອີຍ ປີໜຶ່ງໄດ້ຫົກສອບ. ເຂົ້າເປືອກ ມັນກໍ ເຂົ້າໄຮ່ເດ້ພີ່ນ້ອງ ມັນກໍບໍ່ພໍກິນແຫຼະເນາະ. ຄັນເຂົ້ານາຫົກສອບນີ້ເວົ້າອີກແນວໜຶ່ງເດ້ ບອກໄດ້ເນາະ. ແມ່ນໆ ອັນນີ້ເຂົ້າໄຮ່ພີ່ນ້ອງເອີຍ ມັນກໍບໍ່ງາມຄືເຂົ້ານາ. ພໍກິນບໍ່ຊັ້ນ ເຂົ້າສານນະ ເຂົ້ານະ ພໍຢູ່ພໍກິນບໍ່? ບໍ່ພໍ ບໍ່ພໍກິນຊ້ຳ. ຂາດໆເຂີນໆນະ ພີ່ນ້ອງເອີຍ. ຄົນຫ້າຄົນ ແຕ່ວ່າໄດ້ເຂົ້າປີໜຶ່ງຫົກກະສອບ. ຖ້າວ່າສີເປັນເຂົ້າສານນີ້ໄດ້ຢູ່ບໍ່? ໄດ້ບໍ່ ສອງກະສອບ ຍັງບໍ່ຮອດຊ້ຳ ສອງສາມກະສອບບໍ່ຮອດ. ນ້ອງກິນເຂົ້າແລ້ວບໍ່ນີ້? ກິນແລ້ວ. ອາຫານຫຍັງ? ໄດ້ຫຍັງເນາະ? ບໍ່ມີ ບໍ່ມີອາຫານ. ຈ້ຳແຈ່ວ. ເຮືອນຄົວນ້ອງບໍ່ ທີ່ໂຕເອົາຜ້າບັດ ອັນນັ້ນ ເຮືອນຄົວບໍ່ນ້ອງ? ບ່ອນນັ້ນບໍ່ ໜຶ້ງເຂົ້າໜຶ້ງນ້ຳຫະ? ບ່ອນເຮັດກິນ ບ່ອນໜຶ້ງເຂົ້າເນາະ ຢູ່ຫັ້ນເນາະ. ບໍ່ມີຄົນໄປນອນຕິຢູ່ຫັ້ນ? ບໍ່ມີ. ບໍ່ມີເນາະ. ໂອ້ ສະແດງວ່າຊຸນ້ອງຫ້າຄົນນີ້ນອນຢູ່ນີ້ເບິດ. ນ້ອງນະນອນຢູ່ໃສ? ຢູ່ນີ້. ນ້ອງນອນຢູ່ນີ້. ໂອ້ ຢູ່ກັບນ້ອງເລີຍ. ໂອ້ ໃສ່ຜ້າຫົ່ມນ້ອງຊະ. ໂອ້ ຜ້າຫົ່ມຢູ່ຕູ້ຫັ້ນ ຢູ່ຕູ້ຫັ້ນ. ປາ ບ່ອນນອນເດ້ຊັ້ນ ບໍ່ມີບໍ່? ບ່ອນນອນເພິ່ນວ່າເສື່ອບໍ່ ຫຼືຫຍັງມີບໍ່? ເສື່ອນອນ. ໂອ້ ອັນຕົວນັ້ນ ເສື່ອນອນ. ສະແດງວ່າແຕ່ລະມື້ຫັ້ນຕ້ອງກູ້ໄວ້ຕະຫຼອດແມ່ນບໍ່? ຕ້ອງເດາະ. ໂອ້ ດີເດ້ ເວົ້າໄທກັບແບບ ແມ່ນໆ ໂອເຄເດ້ ຈັກມ້ຽນຈັກພັບຫັ້ນນະ. ພີ່ນ້ອງເອີຍ ບັດໃຜນອນຢູ່ນີ້ຊະ? ອາຍະ ອາຍະນອນຢູ່ນີ້. ໂອ້ ພໍ່ກັບແມ່ນອນໃສຊະ? ນອນໃນຫ້ອງ ນອນຢູ່ໃນ ກັບນ້ອງຜູ້ໜຶ່ງ. ອໍ ພໍ່ກັບແມ່ນອນຢູ່ໃນ ພີ່ນ້ອງເອີຍ. ໜາວບໍ່ນ້ອງຫຼານ? ໜາວບໍ່? ໜາວ ໜາວເນາະ ຍາມໜາວ ພີ່ນ້ອງເອີຍ. ອາຍາເພິ່ນກໍສັນຍານບໍ່ຢາກດີປານໃດແລ້ວ. ນ້ອງຫັ້ນຍັງໂສດຢູ່ບໍ່ນ້ອງ? ຍັງໂສດ. ຜ່ານມານ້ອງເຄີຍລົມຜູ້ບ່າວບໍ່? ເຄີຍບໍ່? ບໍ່ເຄີຍ. ບໍ່ເຄີຍ ເລີຍ. ບໍ່ເຄີຍລົມຜູ້ບ່າວ. ນ້ອງຄົນງາມໆ ຄືວ່າຍັງໂສດຊະ? ກໍໂສດແລ້ວບໍ່ມີໃຜເອົາ. ບໍ່ມີໃຜເອົາເນາະ. ບໍ່ມີໃຜເອົາ ກະຍັງໂສດເນາະເນາະ. ຈັກເປັນຍ້ອນຫຍັງເນາະ ຖ້າຖືວ່າເປັນນຳແບບຄອບຄົວເຮົາທຸກຍາກນີ້ບໍ່? ຈັ່ງບໍ່ມີຜູ້ບ່າວມາລົມບໍ່ນ້ອງຫຼານ? ແມ່ນບໍ່? ບໍ່ຮູ້ເນາະ. ບໍ່ຮູ້ ແຕ່ໜ້າຈະແມ່ນຢູ່ເນາະ. ໜ້າຈະແມ່ນລະເນາະ. ເພາະວ່າເຂົາເຈົ້າສ່ວນຫຼາຍເຂົາຢາກຂີ່ລົດກາຍໂລດເດ້. ເຂົາເຫັນແບບຄອບຄົວແບບອັນນີ້ແດ່ ເຮົາກໍບໍ່ເຂົ້າໃຈ ກໍບໍ່ຮູ້ວ່າເຫດຜົນຫຍັງ ແຕ່ວ່າຫຼັກໆກໍແມ່ນນ້ອງຍັງບໍ່ເຄີຍມີແຟນເນາະ. ຕອນນີ້ກໍຍັງໂສດຢູ່ເພິ່ນວ່າ. ຈັກເປີເຊັນໂສດ? 100 100 ເປີເຊັນເລີຍເນາະ. ພີ່ນ້ອງເອີຍ ນ້ອງນອນຢູ່ນີ້ ເຄີຍມີຜູ້ບ່າວຂຶ້ນມາຫຼິ້ນຢູ່ບໍ່? ບໍ່ເຄີຍ. ບໍ່ເຄີຍຈັກເທື່ອ. ໂອ້ ເພາະວ່າມັນແຄບພີ່ນ້ອງ ຈັກຊິຂຶ້ນມາລົມແບບໃດ ເພິ່ນ ນ້ອງເພິ່ນນອນຢູ່ນີ້ເນາະ. ນອນຢູ່ນີ້ ແລ້ວກໍອາຍະເພິ່ນນອນຢູ່ນີ້ ທາງຫຼັງນ້ອງພຸ້ນ ແລ້ວກໍພໍ່ແມ່ນອນຢູ່ໃນ ນອນຢູ່ໃນຫ້ອງ. ກໍເຮືອນກໍນ້ອຍໆ ພີ່ນ້ອງເອີຍ. ອັນນີ້ກໍຮົ່ວເບິດໂຕນີ້ເນາະ. ຍ່າງແຮງກໍບໍ່ໄດ້ໄດ້ນີ້ ບາງເທື່ອຢາກຫັກໂລດຈັກພີ່ນ້ອງເອີຍ. ຖ້າຜູ້ບ່າວຂຶ້ນມາແລ້ວກໍຢອກຜູ້ສາວແຮງໆກໍບໍ່ໄດ້ ມັນດັງມັນເນາະ. ຢອກແຮງກໍບໍ່ໄດ້ນ້ອງເນາະ. ບໍ່ໄດ້. ພີ່ນ້ອງເອີຍ ມື້ນັ້ນຊຸມອ້າຍກາຍມາເຫັນນ້ອງຕຳເຂົ້າຢູ່ວ່າຢາກ ອັນນີ້ມາຫານ້ອງຢູ່ເນາະ. ແມ່ນ ຢ້ານນ້ອງອາຍກໍເລີຍ ໂອ້ ມາເຫັນເຈີນ້ອງ ນ້ອງບໍ່ໄດ້ອາຍເນາະ. ກໍມື້ນີ້ກໍເລີຍຕັດສິນໃຈມາ ບາງເທື່ອມາຖ່າຍແດ່ ບາງເທື່ອມີຜູ້ໃຫຍ່ໃຈດີເພິ່ນ ຢາກຊ່ວຍເນາະ ສົງສານເນາະ ຢາກຊ່ວຍເຫຼືອ ວ່າເປັນເຂົ້າສານບໍ່ ຫຼືວ່າເປັນເຄື່ອງນຸ່ງຫົ່ມ ແລ້ວກະອີ່ຫຍັງເຂົາເອີ້ນ ຜ້າຫົ່ມຜ້າປົກເນາະ. ແມ່ນ ບ່ອນຢູ່ບ່ອນນອນ ພີ່ນ້ອງເອີຍ. ພີ່ນ້ອງ ກໍເປັນຕາສົງສານເພິ່ນ ພີ່ນ້ອງເອີຍ. ຄອບຄົວເພິ່ນກະ ເຮືອນຊິຢູ່ກະຍັງບໍ່ມີນ້ອງເນາະ. ເຮືອນກະມັນຢາກລຸຢາກຫຍັງເບິດແລ້ວພີ່ນ້ອງ. ແຕ່ວ່າໄມ້ນ້ອງກະມີບໍ່? ມີແລ້ວເນາະ. ມີແລ້ວ. ໄມ້ຊຸມນ້ອງເອງທີ່ຢູ່ຕາລາງນີ້. ມີແຕ່ໄມ້ ແຕ່ວ່າແປ້ນບໍ່ມີ. ບໍ່ມີ. ໂອ້ ແປ້ນກໍມີຢູ່ສ່ວນໜຶ່ງ ກະເບື້ອງກໍມີແລ້ວ. ໂອ້ ມຸງກະເບື້ອງຂະໜາດນີ້ພີ່ນ້ອງເອີຍ. ແຕ່ວ່າເສົາຍັງບໍ່ມີເນາະ. ພີ່ນ້ອງ ຍັງບໍ່ມີໄມ້ເສົາບໍ່? ແມ່ນ. ຖ້າວ່າ ເຮັດເຮືອນໃໝ່ນີ້ກະຄືຊິບໍ່ຍາກປານໃດເນາະ ບ່າວຜູ້ໄທເນາະ. ແມ່ນໆ ເພາະວ່າຂາດແຕ່ໄມ້ເສົາ ພີ່ນ້ອງ ກັບສັງກະສີນັ້ນກໍຊິເວົ້ານະ. ແມ່ນໆ ໆ ສູງຂາວອາດຫຼາດ ພີ່ນ້ອງເອີຍ. ນ້ອງສາວຫຼານ ລູກສາວ ແຕ່ວ່າ ສາວທາງຊົນນະບົດເຮົາ ຜູ້ງາມໆ. ຊົນເຜົ່າຫຍັງນ້ອງ? ຊື່ນ້ອງຊົນເຜົ່າຫຍັງ? ມັງກອງບໍ່? ມັງກອງ. ມັງກອງເນາະ. ສາວມັງກອງ. ບໍ່ແມ່ນຕິ ຊົນເຜົ່າຕາໂອ້ຍ? ສະແດງວ່າຊົນເຜົ່າມັງກອງນີ້ ຜູ້ບ່າວສົມມຸດວ່າເຂົາຢາກຂຶ້ນມາລົມຢູ່ໃນເຮືອນກໍຂຶ້ນໄດ້ບໍ່ນ້ອງ? ຂຶ້ນໄດ້. ເຂົາລົມຢູ່ໃນເຮືອນໄດ້ເນາະ. ຖ້າວ່າມີຫ້ອງນອນກໍຢູ່ໃນຫ້ອງນອນເລີຍແມ່ນບໍ່? ແມ່ນ. ເປັນຈັ່ງໃດ ອັນນີ້ກໍຄືບ່ອນ ຄືເຮົາໄປຫຼາຍບ່ອນເນາະ ບ່າວໄທເນາະ. ແມ່ນ. ກໍຄ້າຍໆກັນ ພີ່ນ້ອງເອີຍ. ນ້ອງນອນນີ້ຄືຊິໜາວແຮງເນາະ ນອນຢູ່ນີ້ເນາະ. ໜາວ. ຢາກມີຢູ່ຕິ ຜູ້ບ່າວມາກອດນະ? ຢາກມີ. ຢາກມີຢູ່ເນາະ ແຕ່ວ່າບໍ່ມີເນາະ. ພີ່ນ້ອງເອີຍ. ເຂົາເຈົ້າແບບບໍ່ເຄີຍຜູ້ບ່າວມາດິນເລີຍບໍ່ເນາະ? ບໍ່ເຄີຍ. ບໍ່ເຄີຍເລີຍເນາະ. ເອົາ ບາດນ້ອງສົມມຸດວ່າແບບຢາກມີຟອກມີແຟນ ເຮັດແນວໃດຊັ້ນ ຜູ້ບ່າວເຂົາບໍ່ມາດິນນີ້ນະ? ຈັ່ງໃດຊິມີແຟນຊັ້ນ ຢາກມີຢູ່ບໍ່? ຢາກມີຢູ່. ຢາກມີຢູ່ເນາະ. ຢາກມີແຕ່ບໍ່ມີ. ພີ່ນ້ອງເອີຍ ຝົນຕົກນີ້ນ້ອງນອນຢູ່ນີ້ ມັນບໍ່ຟະເຂົາບໍ່ນ້ອງ? ຝົນບໍ່ສະເຂົາບໍ່? ບໍ່ສະ. ບໍ່ປຽກ. ສະບໍ່? ປຽກບໍ່? ປຽກ. ເວລາຝົນຕົກແຮງໆນີ້ ນ້ອງໄປນອນຢູ່ໃສ? ຢູ່ນີ້. ຢູ່ນີ້ຄືກັນ. ເອົາ ມັນບໍ່ປຽກເນາະ. ຄືວ່າມັນອັນນັ້ນໝົດແລ້ວ ພີ່ນ້ອງເອີຍ. ແບບອັນນີ້ຢູ່ໃນບ່າວໄທ ຂ້ອຍກໍຄິດຄືເຈົ້າໄດ້ວ່າມັນ ແມ່ນ ຕ້ອງປຽກເດ້ພີ່ນ້ອງເອີຍ ຕ້ອງປຽກພີ່ນ້ອງ. ມັນຮົ່ວບໍ່ແຫຼະ ເຮືອນນີ້ຮົ່ວຢູ່ບໍ່? ຮົ່ວບໍ່? ຝົນຕົກນີ້ຮົ່ວບໍ່? ສັງກະສີນີ້ຮົ່ວບໍ່? ຮົ່ວ. ຮົ່ວກໍຢູ່ນີ້ແຫຼະ ບໍ່ໄດ້ໄປໃສ. ບໍ່ໄດ້ໄປໃສ. ຕ້ອງຮົ່ວ ຫຼືວ່າຕ້ອງຝາແນ່ນອນ ບ່າວໄທ. ແມ່ນໆໆ ຝາ. ພັດຫຼອກພັດລົມໃຊ້ໄດ້ເບິດບໍ່? ພັດລົມນີ້ ໃຊ້ໄດ້. ຍັງໃຊ້ໄດ້ບໍ່ພັດລົມນີ້? ໂທລະທັດເດ້? ໂທລະທັດ ບໍ່ໄດ້. ໂທລະທັດນີ້ໃຊ້ບໍ່ໄດ້ແລ້ວ. ແບບແຕ່ເກົ່າ ເພແລ້ວ. ແທ້ ເອົາມາຕັ້ງໂຊຊື່ ລຸ້ນເກົ່າເນາະ. ເຮືອນນ້ອງແຄມທາງພີ່ນ້ອງເອີຍ ແຕ່ວ່າເປັນເຮືອນນ້ອຍໆ ຢູ່ແຄມທາງເນາະ. ສຽງລົດລາງນີ້ຄືຊິດັງຕະຫຼອດແລ້ວເນາະ. ສ່ຳກັບຢູ່ຫົວບ້ານນອນເລີຍເນາະ. ແມ່ນ. ຖ້າເຮືອນເພິ່ນອວຍຫົວໃສ່ທາງພີ່ນ້ອງເອີຍ ບໍ່ແມ່ນວ່າອວຍໜ້າໃສ່ທາງເນາະ. ຕິດກັບແຄມທາງເລີຍ. ແຄມທາງນັ້ນ ລົດໄປລົດມາກໍຖືວ່າ ກໍຄືຊິລຶ້ງແນ່ນອນ ຫຼັບນອນແຈບດີພີ່ນ້ອງເອີຍ. ພີ່ນ້ອງ ໄດ້ຈັກປີແລ້ວບໍ່ນ້ອງ? ເຮັດເຮືອນນີ້ໄດ້ຈັກປີແລ້ວ? ໄດ້ແລ້ວບໍ່ 20 ປີ ໄດ້ບໍ່? ຍັງບໍ່ໄດ້. ຍັງບໍ່ໄດ້. ເຮືອນນີ້ແຕ່ນ້ອງຍັງນ້ອຍພຸ້ນບໍ່ນີ້ ເຂົາເຈົ້າເຮັດນີ້? ບໍ່ ໃຫຍ່ແລ້ວ. ໃຫຍ່ແລ້ວເຮັດເຮືອນ. ແຕ່ກີ້ຕອນນ້ອງຍັງນ້ອຍຢູ່ໃສເຮືອນ? ຢູ່ນີ້. ອໍ. ໂອ້ ຫຍັບຈາກບ່ອນນີ້ ມ້າງແຕ່ບ່ອນນີ້ ແລ້ວມາບ່ອນນີ້. ອັນນີ້ໄມ້ເຮືອນເກົ່າ ຫຼືໄມ້ເຮືອນ ໄມ້ໃໝ່ນີ້? ເຮືອນເກົ່າບໍ່? ໄມ້. ເລື່ອຍໄມ້ບໍ່? ໄມ້ຢູ່ຕາລ່າງນະ ເລື່ອຍໄມ້ບໍ່? ບໍ່. ເລື່ອຍແຕ່ດົນແລ້ວເນາະ. ອັນໄມ້ໂຕໃໝ່. ໄມ້ໂຕໃໝ່. ໄມ້ໂຕໃໝ່. ກະເບື້ອງກໍຊື້ໃໝ່. ຊື້ໃໝ່. ກໍຄືຊິແມ່ນເພິ່ນຊື້ມາກຽມໄວ້ຢາກເຮັດເຮືອນແຫຼະວ່າ ແມ່ນໆໆ. ແຕ່ວ່າຄືວ່າແຫຼະ ຍຸກນີ້ພີ່ນ້ອງເອີຍ ເສດຖະກິດເຂົ້າຢາກໝາກແພງ. ເງິນກະຫາລາຍໄດ້ກະບໍ່ມີຢູ່ໃນເຂດຊົນນະບົດພີ່ນ້ອງເອີຍ. ຄືນ້ອງໄປຫາເງິນຫາຄຳນີ້ ນ້ອງໄປຫາແບບໃດນ້ອງ? ດຽວນີ້ນ້ອງຫາແບບໃດນ້ອງ? ເຄີຍບໍ່ໄປຫາຮັບຈ້າງ? ບໍ່ເຄີຍ. ບໍ່ເຄີຍ. ມີຢູ່ບໍ່ ເຂົາຈ້າງມີບໍ່? ມີ. ແຕ່ວ່າສ່ວນຫຼາຍເຮັດວຽກເຮືອນຕົວເອງເນາະ. ມື້ໜຶ່ງເທົ່າໃດເຂົາຈ້າງ? ແສນໜຶ່ງ. ມື້ລະແສນ. ມື້ລະແສນ. ເຂົາຈ້າງເຮັດຫຍັງ? ເສຍຫຍ້າບໍ່? ເຮັດຫຍັງນ້ອງ? ເສຍຫຍ້າ ບາງເທື່ອກົນມັນ. ອໍ. ທາງນ້ອງບໍ່ໄດ້ໄປຮັບຈ້າງເນາະ ເຮັດແຕ່ວຽກຕົວເອງພີ່ນ້ອງເອີຍ. ມີແຕ່ກົນມັນກັບເສຍຫຍ້າ. ຄືນ້ອງເຄີຍໄປເຮັດວຽກຢູ່ຕົວເມືອງໃຫຍ່ບໍ່? ຄືໄປຮັບຈ້າງຢູ່ໂຮງຈັກໂຮງງານເຄີຍບໍ່? ບໍ່ເຄີຍ. ຍັງບໍ່ເຄີຍໄປເນາະ. ສະຫວັນກໍບໍ່ເຄີຍໄປ. ບໍ່ເຄີຍ. ຄືວ່າແຫຼະ ເຮົາເຄີຍສ່ຳແບບນ້ອງເປັນເສົາຫຼັກຄອບຄົວນັ້ນໃຫຍ່ກວ່າ. ແມ່ນ. ກໍວ່ານ້ອງໄປປັບກໍເຫຼືອແຕ່ພໍ່ກັບແມ່ກັບອາຍານີ້ກັບນ້ອງນ້ອຍໆນີ້ ກໍຄືຊິແບບອັນນີ້ແຫຼະ. ນ້ອງບໍ່ໄດ້ເຂົ້າໂຮງຮຽນບໍ່ນ້ອງ? ບໍ່. ອ່ານໜັງສືນີ້ເປັນບໍ່? ເຮັດ ເອົາ ເຮັດແນວໃດ ເວລາຜູ້ບ່າວສົ່ງມາ ສັ່ງມາ ເຮັດແນວໃດ? ແຊັດມາ. ສົ່ງສຽງເອົາບໍ່? ສົ່ງສຽງກັບໂທ. ພາສາລາວ ພາສາໄທນ້ອງກໍຮູ້ບໍ່? ຮູ້ບໍ່ພາສາໄທ? ບໍ່ຮູ້. ສົມມຸດເບິ່ງນີ້ ດຽວນີ້ ຖ້າວ່າມີ FC ເພິ່ນຢາກລົມເດ້ ຄົນໄທເພິ່ນລົມເດ້ ເພິ່ນຊິລົມກັນແບບໃດນ້ອງ? ໃຫ້ໂທໂລດບໍ່ ຫຼືວ່າໃຫ້ໂທເນາະ ກັບສົ່ງສຽງ? ເຫັນບໍ່ ວ່າ ຄຸນໄມ່ຕ້ອງພູດລາວກໍໄດ້ເດ້. ກໍຄືຊິເຂົ້າໃຈ ເພາະວ່າພາສາກໍຄ້າຍຄືກັນເນາະ ວ່າໄທເນາະ. ແມ່ນ ພາສາໄທກັບພາສາລາວກໍຄ້າຍໆຄືກັນນັ້ນລະພີ່ນ້ອງ. ບໍ່ຢາກມັນກໍສົ່ງວ່າ ກິນຂ້າວຫຼືຍັງ ອີ່ຫຍັງຊື່ແຫຼະ. ມັນຄ້າຍໆກັນຢູ່. ນ້ອງຮັບໄດ້ຢູ່ບໍ່ ແບບວ່າຖ້າສົມມຸດວ່າ ຖ້າມີ FC ຄົນໄທເພິ່ນຢາກລົມນີ້ ລົມຢູ່ບໍ່ນ້ອງ? ກໍລົມຢູ່. ລົມ ລົມເນາະ. ຖ້າເພິ່ນມັກເດ້ຊະ ມັກຢູ່ບໍ່? ບໍ່ຮູ້ແຫຼະ ຍັງບໍ່ໄດ້ເຫັນ. ເອີ ຕ້ອງລົມກັນກ່ອນ. ຕ້ອງໄດ້ລົມກັນ ຫຼືວ່າມາເຫັນກັນກ່ອນ ແມ່ນບໍ່? ແມ່ນ. ແຕ່ລະລວມໆນີ້ກໍແມ່ນລົມໄດ້ເນາະ ຖ້າເພິ່ນທັກມາແຊັດມາເນາະ. ເປັນຫຍັງ ຄຸນທຳອະໄລຢູ່? ນ້ອງກໍໂອເຄຢູ່ພີ່ນ້ອງ. ບ່າວລາວບ່າວໄທເພິ່ນກໍຄືວ່າເພິ່ນວ່າລົມໄດ້ເນາະ. ລົມໄດ້ພີ່ນ້ອງເອີຍ. ຫຼັກໆກໍຄືຮັບນ້ອງໄດ້ຫັ້ນແຫຼະພີ່ນ້ອງ. ຄອບຄົວນ້ອງກໍເປັນຄອບຄົວທີ່ທຸກຍາກເນາະນ້ອງເນາະ. ກະເຮືອນຊານຊິຢູ່ກະບໍ່ມີ ມີຢູ່ແຕ່ວ່າພີ່ນ້ອງເອີຍ ແຕ່ວ່າພໍໄດ້ຫຼົບໆຝົນ. ພໍເຮົາເຫັນນີ້ແຫຼະ ສ່ຳເຮົາເຫັນນີ້ເນາະ. ແມ່ນ ເຮືອນກໍນ້ອຍໆ ພີ່ນ້ອງເອີຍ. ເພິ່ນກະມີໄມ້ມີຫຍັງຢູ່ ແຕ່ວ່າເບິ່ງໃນອະນາຄົດພຸ້ນເນາະ ບ່າວໄທເນາະ. ແມ່ນ ໆ. ເອີ ເປັນຈັ່ງໃດ ບໍ່ ເວລາຄືສົມມຸດວ່ານ້ອງວ່າເຂົ້າໄດ້ເທົ່າໃດ ຫ້າຫົກກະສອບນີ້ ບໍ່ກຸ້ມກິນ ເວລາບໍ່ມີເຂົ້າເຮັດຫຍັງ ເຮັດຫຍັງກິນ ກິນຫຍັງແທນເຂົ້າ? ໜໍ່ໄມ້. ກິນໜໍ່ໄມ້. ໂອ້. ກິນໜໍ່ໄມ້ເບິດເຮືອນພຸ້ນແຫຼະເນາະ. ເຄີຍບໍ່ນ້ອງ ແບບວ່າບາງມື້ບໍ່ໄດ້ກິນເຂົ້າເລີຍ? ເຄີຍບໍ່ ອົດເຂົ້າ ແບບເຂົ້າເບິດນີ້ເຄີຍ? ອໍ ກິນແນວອື່ນແທນບໍ່ນ້ອງ? ແມ່ນ. ກິນຜັກກິນຫຍ້າໄປ. ກິນຜັກກິນຫຍ້າ ກິນໜໍ່ໄມ້ນ້ອງວ່າ. ເຮັດແນວໃດຊັ້ນ ໄປຫາເງິນແລ້ວໄປຊື້ເຂົ້າບໍ່ ຫຼືວ່າຈັ່ງໃດ? ຫາເງິນກິນຊື້. ຫາເງິນຊື້ເຂົ້າ. ຄືຊ່ວງນີ້ກະຄ້າຍໆແດ່ ແບບເຮົາກົດມັນເນາະນ້ອງເນາະ ກົດມັນຂາຍກະຂາຍແດ່ຊ່ວງນີ້ເນາະ. ແມ່ນໆໆ ພໍໄດ້ຜ່ອນຜັນ. ບັດຊ່ວງເບິດມັນນີ້ຕິ ຄືຊິນັ້ນພີ່ນ້ອງເອີຍ. ໄດ້ຈັກລ້ານປີໜຶ່ງນ້ອງຂາຍມັນນະ? ໄດ້ບໍ່ 5 ລ້ານ 10 ລ້ານໄດ້ບໍ່? ໄດ້ຢູ່. ຄືຊິປະມານ 5 ລ້ານເນາະ ເອົາໄດ້ເນາະ. ແມ່ນ ມັນກໍລົງລາຄາ 10 ນີ້ຄືຊິບໍ່ຮອດດອກ ເຮົາເຮັດກໍຍັງບໍ່ມີ ຄືຊິບໍ່ຮອດດອກພີ່ນ້ອງເອີຍ. ຄືວ່າເຮັດກໍຍັງໄດ້ເທົ່າໃດໜຶ່ງ 7-8 ລ້ານ. ຄືນ້ອງໄປຂາຍມັນນີ້ ພໍ່ແມ່ເຂົາໃຫ້ຢູ່ບໍ່ ເງິນປັນເງິນໃຫ້ ໃຫ້ຢູ່ບໍ່? ເຂົາໃຫ້ຢູ່. ໃຫ້ປະມານເທົ່າໃດນ້ອງ? ເທື່ອ 500,000 ລາວໃຫ້. ເອີ 4-5 ແສນ ແລ້ວກະແລ້ວເນາະ. ນ້ອງເອົາໄປເຮັດຫຍັງ? ເອົາໄປຊື້ເຄື່ອງ ໄວ້ຊື້ເຄື່ອງ. ຊື້ເຂົ້າແປ້ງນ້ຳແດງມາທາໜ້າເນາະ. ຊື້ຊົງຊື້ເສື້ອພີ່ນ້ອງເອີຍ ກໍຖືວ່າແບບປະມານນັ້ນແຫຼະພີ່ນ້ອງເອີຍ ເພາະວ່າມັນບໍ່ມີລາຍຮັບຫຍັງ ບໍ່ມີບ່ອນຮັບຈ້າງເນາະ ມີກໍມັນບໍ່ພໍອັນນີ້ ຄືເຮົາເຫັນຫຼາຍບ່ອນເນາະ ບ່າວໄທເນາະ. ແມ່ນໆໆ. ເຈົ້າກໍສ່ວນຫຼາຍຊ່ອຍວຽກຄອບຄົວຫັ້ນແຫຼະ. ຄືນ້ອງຫຼານວ່າ ສົມມຸດວ່າ ຄືອັນນັ້ນ ແບບຄວາມຝັນຂອງນ້ອງນີ້ແມ່ນຢາກໄດ້ຫຍັງຫຼາຍທີ່ສຸດ ນ້ອງຫຼານ? ຢາກໄດ້ເຮືອນກັບເຂົ້າ. ຢາກໄດ້ເຮືອນກັບເຂົ້າ. ຢາກໄດ້ເຮືອນ ເອີ ເຮືອນແບບເຮືອນໃໝ່ນີ້ເນາະ. ຢາກໄດ້ເຮືອນໃໝ່ເລີຍ. ເຮືອນວ່າຈັ່ງຊັ້ນເນາະ. ຢາກໄດ້ເຮັດໃໝ່ເລີຍບໍ່ນ້ອງ? ເຮັດໃໝ່ເນາະ. ເຮັດໃໝ່. ພີ່ນ້ອງ ກັບເຂົ້າກິນເນາະ. ເຂົ້າກິນ. ໂອ້ ເພາະວ່າເຮືອນກະ ເປັນຈັ່ງໃດຄືວ່າຢາກໄດ້ເຮືອນໃໝ່? ມັນນ້ອຍໂພດບໍ່ ຫຼືວ່າເປັນຈັ່ງໃດ? ມັນນ້ອຍໂພດ. ນ້ອຍໂພດ. ຢາກຫັກ ຢາກຫັກແລ້ວເນາະ. ແມ່ນນີ້ເດ້ພີ່ນ້ອງ. ກັບຢາກຫັກໝົດແລ້ວພີ່ນ້ອງ. ໂອ້ ເອົາແປ້ນເອົາຫຍັງມາ ເອົາພີ່ນ້ອງ. ແຕ່ວ່າຄືແບບຊຸມອ້າຍເຫັນໄມ້ເຫັນຫຍັງ ແຕ່ວ່າອັນນັ້ນບໍ່ມີເງິນເຮັດບໍ່ ຫຼືຈັ່ງໃດ? ບໍ່ມີເງິນ. ບໍ່ມີເງິນເຮັດ. ຄືກະເບື້ອງກໍມີແລ້ວເນາະ ກະເບື້ອງກໍມີໄມ້ເສັ້ນກັບໄມ້ແປ້ນ ຄືວ່າມີບໍ່ຫຼາຍ. ແປ້ນມີແຕ່ບໍ່ຫຼາຍ. ແຕ່ວ່າກັບເສົາ ເສົານີ້ຄືບໍ່ມີເລີຍ ເສົາເນາະ. ເສົານີ້ບໍ່ມີບໍ່ນ້ອງ ຫຼືວ່າມີແລ້ວ? ບໍ່ມີ. ແຕ່ວ່າຄືໄມ້ເສັ້ນກັບກະເບື້ອງແນວນີ້ກໍມີແລ້ວພີ່ນ້ອງເອີຍ. ນ້ອງເພິ່ນວ່າຢາກໄດ້ເຮືອນໃໝ່ ກັບ ພີ່ນ້ອງເອີຍ ເຂົ້າກິນ ຄັນວ່າບໍ່ໄດ້ຢ່າງໃດຢ່າງໜຶ່ງກໍເອົາ ເອົາເຂົ້າເນາະ. ເອົາແນວໃດແນວໜຶ່ງກໍໄດ້ນ້ອງເນາະ ເອົາຕາມເພິ່ນຢາກຊ່ວຍ ວ່ານັ້ນຊະ. ເອີ ແມ່ນໆໆ ເນາະ ແມ່ນເນາະ ເພິ່ນຊ່ວຍຫຍັງກໍເອົາເບິດເນາະ. ເອົາເບິດ. ຄັນເພິ່ນໃຫ້ເຂົ້າກໍເອົາ ໃຫ້ເງິນກໍເອົາເງິນ. ເຂົ້າກໍເອົາເຂົ້າ ໃຫ້ເງິນກໍເອົາເງິນ. ບໍ່ຕີເນາະ ວ່າແຕ່ເພິ່ນຊ່ອຍພີ່ນ້ອງເອີຍ ກໍແມ່ນຫັ້ນແຫຼະ ເຮົາກໍອີດູສົງສານນ້ອງຢູ່ເບິ່ງ. ແມ່ນໆ ເປັນຕາສົງສານນ້ອງພີ່ນ້ອງເອີຍ. ຖ້າວ່າ FC ທ່ານໃດຢາກຊ່ວຍເນາະ ຢາກຊັບພອດນ້ອງ ກໍສາມາດທັກຫາທາງທີມງານເຮົາໄດ້ພີ່ນ້ອງເອີຍ. ຫຼັກໆກໍແມ່ນເຂົ້າສານນີ້ແຫຼະພີ່ນ້ອງເອີຍ ຢູ່ສີ່ຫ້າຄົນນີ້ ຄືບໍ່ເຫັນກະສອບເຂົ້າແຖວນີ້ ຄັນວ່າເບິດແລ້ວບໍ່? ໝົດແລ້ວບໍ່ເຂົ້າສານນ້ອງ? ເບິດແລ້ວ. ເຮົາບໍ່ໄດ້ເຫັນນີ້ພີ່ນ້ອງ ປົກກະຕິແນມ ໄປ ບໍ່ເຫັນເລີຍບໍ່ເຂົ້າ ບໍ່ມີເລີຍບໍ່ເຂົ້ານີ້ນ້ອງ? ມີ ແຕ່ມີໜ້ອຍດຽວ. ໂອ້ ຢູ່ນີ້ບໍ່? ຍັງໜ້ອຍດຽວໜຶ່ງ. ຢູ່ນີ້ບໍ່? ແມ່ນ. ໂອ້ ດຽວເບິ່ງ ຂໍອະນຸຍາດ ໃຫ້ນ້ອງເພິ່ນເອົາລົງເບິ່ງດູຫັ້ນ. ເອົາລົງເບິ່ງດູນ້ອງ ເອົາລົງມາເບິ່ງຢູ່ນີ້ເບິ່ງດູ ເອົາລົງມາເບິ່ງຢູ່ນີ້ດູ. ໂອ້ ເອົາໃຫ້ນ້ອງເພິ່ນເອົາລົງເຂົ້າພີ່ນ້ອງ. ເພາະວ່າມາມື້ນັ້ນເຫັນນ້ອງເພິ່ນຕຳເຂົ້າຢູ່ພີ່ນ້ອງ. ໂອ້ ເບິ່ງເຂົ້ານະ ຍັງຕົວນີ້ໜຶ່ງ. ອໍ ເຂົ້າພີ່ນ້ອງ ເຂົ້ານ້ອງຊີບໍ່ ຫຼືຕຳນີ້? ຕຳເອົາ. ເຂົ້າໄຮ່ເນາະ ວ່າຊັ້ນເນາະ. ຊິໄດ້ຈັກຄາບມັນນີ້ ປະມານຈັກຄາບນີ້ ໄດ້ບໍ່? ສອງຄາບ ສອງຄາບ ສອງເທື່ອ ສາມເທື່ອເນາະ. ສອງເທື່ອແມ່ນບໍ່? ສອງເທື່ອເບິດບໍ່? ເທື່ອໜຶ່ງເບິດແລ້ວເນາະ. ໂອ້ ສົມພໍເຮົາບໍ່ເຫັນແມ່ນ ປົກກະຕິກໍຢູ່ແຖວແຕ່ເຮືອນແຕ່ຫຍັງ ອັນນີ້ບໍ່ເຫັນແມ່ນນ້ອງ. ເບິດເລີຍບໍ່ນ້ອງນີ້ນະ? ບໍ່ມີເລີຍ. ຖ້າເອົາເງິນໄປຊື້ເອົາບັດນີ້ ຂາຍມັນເອົາໄປຊື້ ຂາຍມັນເອົາໄປຊື້. ໂອ້ ເອົາໄວ້ກ່ອນ. ເອົາໄວ້ເນາະ. ຖ້າວ່າ ຍັງຢູ່ມື້ໜຶ່ງ ຖ້າວ່າມີຜູ້ໃຫຍ່ເພິ່ນຊ່ວຍເນາະ ເຮົາກໍຊິເອົາມາໃຫ້ນ້ອງອີກ ພີ່ນ້ອງເອີຍ. ຫວັງວ່າລົງໄປຄລິບນີ້ກະຊິມີຄົນຊ່ອຍຄົນເຫຼືອເນາະ ບ່າວໄທເນາະ. ແມ່ນໆໆ ພີ່ນ້ອງເອີຍ ເຂົ້າກະຊິບໍ່ມີກິນແລ້ວ ພີ່ນ້ອງເອີຍ. ອັນວ່າຍັງໄດ້ບໍ່ ປະມານ 3 ໂລຢູ່ຫັ້ນເນາະ. ນີ້ ອັນນ່າ ນ້ອງຫຼິ້ນເຟສຢູ່ຕິນ້ອງ? ຫຼິ້ນຢູ່. ຖ້າວ່າມີ FC ເພິ່ນຢາກຕິດຕໍ່ຫາເດ້ຊະ ຊິແຈກໃຫ້ເພິ່ນຢູ່ບໍ່? ແຈກ ແຈກໃຫ້ເນາະ. ຊື່ເຟສນ້ອງນີ້ລະ ຊື່ເຟສນ້ອງນະ. ໂສດ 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 ໂສດ. ຕົວລາວຫຼືຕົວໄທນ້ອງ? ພາສາລາວ ພາສາລາວ ໂສດ ໂສດ. ນ້ອງໂສດອີ່ຫຼີ ມັນຈະໃສ່ໂສດ ໂສດ ໃສ່ໂສດ ໂສດເລີຍ ພາສາລາວ. ຢ້ານເຂົາບໍ່ຮູ້ເດ້ວ່າຜູ້ໄທ ເພາະວ່ານ້ອງໂສດດົນແລ້ວ. ແມ່ນ. ກະ ແຖວທາງນອກເພິ່ນເບິ່ງນີ້ວ່າບໍ່ເຊື່ອໄດ້ວ່າ 15 ປີເນາະ ແທ້ເນາະ. ແມ່ນ ເຮົາຍັງບໍ່ຢາກເຊື່ອ. ໂຕໃຫຍ່ເດ້ພີ່ນ້ອງເອີຍ ນ້ອງໃຫຍ່ໄວ ສົງໄສກິນເຂົ້າແຊບເນາະ ຍັງໃຫຍ່ໄວ ໃຫຍ່ໄວພີ່ນ້ອງເອີຍ. ກະງາມອີກພີ່ນ້ອງ ທັງໃຫຍ່ທັງງາມ ແບບສົດໃສໜ້າຕາກັນເດ້ພີ່ນ້ອງ. ແຖມສະຖານະໂສດ ໂສດ ໂສດ ວ່າຊື່ເຟສກໍໄດ້ ຊື່ເຟສເພິ່ນນັ້ນແມ່ນນະ ໂສດ ໂສດເນາະ ພີ່ນ້ອງ. ເປັນພາສາລາວພີ່ນ້ອງ. ເອົາ ລອງຄົ້ນຫາເບິ່ງ ຊິມີຜູ້ງາມໆຢູ່ໃນຮູບໜ້າປົກເຟສບຸກຫັ້ນແຫຼະພີ່ນ້ອງເອີຍ. ຜູ້ງາມມັນຕິນ້ອງ ຜູ້ນັ້ນ ນ້ອງຢືນບໍ່ ຫຼືນ້ອງນັ່ງ? ຮູບນ້ອງເຮັດໜ້າປົກນະ. ຢືນ ຢືນເອົາ ອັນຜູ້ຢືນງາມໆຫັ້ນເນາະ ໃສ່ເສື້ອສີຫຍັງແຫຼະ? ບໍ່ຮູ້ ບໍ່ຈື່ແລ້ວ. ອໍ ບໍ່ຈື່ໜ້າປົກຂອງຕົວເອງ. ລອງຄົ້ນຫາເບິ່ງເນາະ ບ່າວໄທເນາະ. ແມ່ນ ເປັນຄົນບໍ່ເຫັນກະຄືເກົ່າພີ່ນ້ອງເອີຍ ທັກຫາທີມງານເຮົາ ຊິສົ່ງເຟສໃຫ້ ແລ້ວກະ ທັກລົມກັນ ຄຸຍລອງລົມກັບນ້ອງເບິ່ງ ແມ່ນ ຈະຊ່ວຍເຫຼືອນ້ອງໄດ້ແນວໃດແນວໜຶ່ງພີ່ນ້ອງເອີຍ. ກໍຖືວ່າ ພີ່ນ້ອງເອີຍ ຫຼັງຈາກຊິອຳລາພາຈາກນ້ອງກະ ທີມງານເຮົາກະ ຊິໃຫ້ນ້ອງເພິ່ນຊື້ ນ້ອງເພິ່ນຊື້ ໝາກເຜັດ ເກືອແປ້ງນົວເນາະ ຫຼືວ່າບັດເຕີມເງິນພີ່ນ້ອງເອີຍ. ຊື້ບັດຊື້ຫຍັງພີ່ນ້ອງກໍໄດ້ ຈຳນວນເງິນຢູ່ 100,000 ກີບເນາະ ວ່າໄປເນາະ 10,000 ກີບ 50 ພີ່ນ້ອງເອີຍ. ເພາະວ່າທີມງານເຮົາກະຊິວ່າຈັ່ງໃດ ຊັອດຊ່ວງນີ້ ບໍ່ມີເນາະ ລາຍໄດ້ກໍບໍ່ໄດ້ຫຼາຍເນາະ ລາຍໄດ້ບໍ່ຫຼາຍ. ຊິໃຫ້ບ່າວໄກ່ເພິ່ນໃຫ້ ຜ່ອນຜັນກັນຫຼາຍເຕີບພີ່ນ້ອງ ເງິນ 100,000 ກີບ ບາງຄົນກໍຊິວ່າມັນບໍ່ຫຼາຍ. ແມ່ນໆໆ ແຕ່ສຳລັບ ທີມງານເຮົາ ຫຼືທີມງານເຮົາກໍຖືວ່າຫຼາຍພີ່ນ້ອງເອີຍ. ແມ່ນໆ ຊື້ເກືອແປ້ງນົວນີ້ ໂອ້ ກໍໄດ້ຫຼາຍເຕີບ. ນ້ອງນັ້ນ ຊື້ບັດເດີ ຊື້ບັດເຕີມເງິນ 10,000 20,000 ແລ້ວກໍຊື້ເກືອແປ້ງນົວເນາະ ແປ້ງນົວ ຫຼືບໍ່ກໍຊື້ເຂົ້າຊື້ນ້ຳ. ບາງເທື່ອຊຸມມາເທື່ອໜ້າ ບາງເທື່ອມີ FC ເພິ່ນ ຖ້າວ່າມີ FC ເພິ່ນ ໃຈດີເພິ່ນຊ່ອຍ ຊ່ວຍອີກກໍຊ່ວຍ ກໍຊິມາໃຫ້ອີກ ເອົາມາໃຫ້. ດີໃຈຢູ່ເນາະ ດີໃຈ. ພີ່ນ້ອງເອີຍ ກໍຖືວ່າ ໄດ້ເງິນສ່ຳນີ້ກໍດີໃຈຢູ່ບໍ່ນ້ອງ? ດີໃຈ. ໄປຫາຮັບຈ້າງກໍໄດ້ມື້ໜຶ່ງ ຄັນວ່າຮັບຈ້າງນີ້ມື້ໜຶ່ງໄດ້ນີ້ເນາະ. ມື້ໜຶ່ງ. ພີ່ນ້ອງເອີຍ ມື້ໜ້າຖ້າຖືກອ້າຍຖືກເລກ ຫຼືວ່າມີຜູ້ໃຫຍ່ເພິ່ນມາຊ່ວຍ ກໍຊິມາໃຫ້ນ້ອງອີກເນາະ ກໍຊິໄດ້ມາຖ່າຍນ້ອງຕະຫຼອດໄດ້ບາດນີ້. ໄດ້ຢູ່ຕິ? ໄດ້ບໍ່? ໄດ້ເນາະ. ຊິມາຖ່າຍ ຫຼືວ່າມາອັບເດດໃຫ້ FC ໄດ້ເບິ່ງ. ແມ່ນ ອັນນີ້ແຫຼະພີ່ນ້ອງ ເພິ່ນວ່ານາງຟ້າໃນປ່າລຶກ ປ່າລຶກເນາະ. ແມ່ນ ແມ່ນ ສາວງາມບ້ານປ່າ ກໍງາມໆເດ້ພີ່ນ້ອງເອີຍ. ຫຸ່ນຫ້ອຍກໍຖືວ່າ ງາມເນາະ ງາມສົມສ່ວນພີ່ນ້ອງເອີຍ. ພີ່ນ້ອງເອີຍ ກໍຄືທາງທີມງານໄດ້ຖາມເນາະພີ່ນ້ອງເນາະ ກະນ້ອງເພິ່ນກະຍັງຂາດເຂົ້ານ້ຳຊຳປາຫັ້ນລະ ເຂົ້າສານອາຫານແຫ້ງພີ່ນ້ອງເອີຍ. ແລ້ວກະສິ່ງສຳຄັນນ້ອງເພິ່ນກະຢາກໄດ້ເຮືອນ ເຮືອນໃໝ່ພີ່ນ້ອງ. ຖ້າວ່າ FC ທ່ານໃດຢາກຊ່ວຍ ຢາກຊັບພອດນ້ອງເນາະ ຕາມທີ່ FC ຊ່ວຍໄດ້ພີ່ນ້ອງເອີຍ ກະຝາກເຖິງ FC ຫັ້ນລະ ຫຼືວ່າຜູ້ໃຫຍ່ພີ່ນ້ອງ. ກະນ້ອງເພິ່ນກະເປັນອີ່ຕົນແຮງເນາະ ແມ່ນບໍ່ ບ່າວໄກ່? ແມ່ນໆ ກະສົງສານນ້ອງພີ່ນ້ອງເອີຍ ເຮືອນຊານກະຊິຢູ່ບໍ່ໄດ້ແລ້ວພີ່ນ້ອງເອີຍ ມັນຊິລຸໝົດລະພີ່ນ້ອງ. ກະຖ້າວ່າ FC ທ່ານໃດເນາະ ຢາກແຊັດຢາກລົມກັບນ້ອງ ກະມີແຕ່ທັກຫາທາງທີມງານພີ່ນ້ອງເອີຍ. ຊື່ເຟສນ້ອງກະໂສດໆ ພາສາລາວພີ່ນ້ອງເອີຍ. ຖ້າວ່າຄົ້ນຫາບໍ່ເຈີ ກະມີແຕ່ທັກຫາທາງທີມງານພີ່ນ້ອງເອີຍ ຊິເອົາໃຫ້ເນາະ. ກະຄລິບນີ້ກະບ່າວຜູ້ໄທກະຊິໄດ້ຂໍອະນຸຍາດປິດຄລິບໄວ້ກ່ອນພີ່ນ້ອງເອີຍ ເພາະວ່າຖາມນ້ອງກະຫຼາຍແລ້ວພີ່ນ້ອງ. ໂອກາດໜ້າຊິໄດ້ມາຖາມ ຫຼືວ່າມາຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນອີກພີ່ນ້ອງ ເທື່ອໜ້າເນາະ. ບາຍບາຍເດ້ນ້ອງຫຼານ. ບາຍບາຍ.